ໜຶ້ງໄວແທ້ເນາະ 2 ໂມງຈະໜຶ້ງແລ້ວເນາະ. ວ່າຈະເອົາຜົວແລ້ວໃດ໋. ໃຜຊິມັກຂ້ອຍນະ. ເດ້ ກໍຍັງໂສດຄືເກົ່າເນາະ ຍັງບໍ່ມີຄົນຄຸຍເລີຍ. ຍັງບໍ່ມີ ແມ່ນຊິເອົາຜູ້ບ່າວຫວຽດບໍ່ນ້ອງ? ລາວບໍ່ໄດ້ມັກຂ້ອຍເປັນແມ່ຮ້າງຫັ້ນເດ້ ຫຼາຍກໍຫຼາຍຜູ້ບ່າວ. ຂ້ອຍຊິເອົາຫົວໃຈຜູ້ບ່າວໄປຝາກເຈົ້າເດ້ ເຫັນເຈົ້າໂສດຫຼາຍປີແລ້ວ 2 ປີແລ້ວເນາະ. ເອົາບໍ່? ນັບກ່ອນ ໜຶ່ງ ສອງ ນັບເງິນບໍ່ເປັນຕິ ຂ້ອຍເບິ່ງເຈົ້ານີ້. ເອົາ ຕອນນີ້ບ່າວວົງກະຂຶ້ນທີ່ເຮືອນສາວເສີເດີທຸກຄົນເດີ ເພາະວ່າຫຼາຍເດືອນແລ້ວບໍ່ໄດ້ມາຫານ້ອງ. ປ້າ ສະບາຍດີເດີສາວເສີ. ໂດຍ ສະບາຍດີ. ເຮັດອີ່ສັງອັນນີ້ນະ? ເຫັດເຂັມ. ເຫັດເຂັມ. ນາງເຂັມ ນາງເຂັມ ນາງເຂັມ. ນ້ອງວ່າເຫັດເຂັມ ໂອ້ຍ ໄດ້ມາແຕ່ໃສ? ຊື້ ຊື້ເອົາ. ງົວຫຼືວ່າອີ່ຫຍັງ? ງົວເນາະ. ຊີ້ນງົວເດ້ທຸກຄົນເດີ. ປ້າ ໄດ້ຜັກເຂົ້າທອງ ໄດ້ມາແຕ່ໃສ? ເກັບເອົາ. ເກັບເອົາແລ້ວກໍ ງາມເນາະ. ມື້ນີ້ກໍມາພໍ້ນ້ອງເດີທຸກຄົນເດີ. ໄປແຕ່ລະເທື່ອນີ້ບໍ່ໄດ້ເຫັນເຈົ້າຕະຫຼອດເນາະ. ຈະໄປໃສຊະ? ໄປມາເຮັດງານ. ໄປເຮັດງານ. ອໍ ເຮັດງານຢູ່ໃສ? ຢູ່ບ້ານອາຊິງ. ບ້ານອາຊິງ. ບ້ານອາຊິງຊະແນ. ປູກກາເຟ. ອໍ ໄປດົນແລ້ວບໍ່? 3 ເດືອນ. 3 ເດືອນພຸ້ນ. ປາດໂຕ ຄິດວ່າຈະເອົາຜົວແລ້ວໃດ໋. ໃຜຊິມັກຂ້ອຍນະ. ເດ້ ປ້າ ໄປມາແລ້ວ. ເປັນລາຍແຂ້ງບໍ່? ເບິ່ງ ຂໍຍຳດູຈັກບາດ. ໜັງງົວເດີທຸກຄົນເອີຍ. ນ້ອງວ່າເຫັດເຂັມ. ໜັງເຂັມ ສົມມຸດວ່າ ດີ ເຫຼືອມາເດີຈ້າ ໄປ. ທັງກອບ ເຕີເຢິງມາເຫຼືອ ເຕີເຢິງມາຫາ ເດີມາເຕຍຢູ່ຫາ ຈ້າ. ທຸກຄົນເດີ ແຂງຂະໜາດ. ບັນຍາກາດຮ້ອນໆ ທຸກຄົນເດີ. ເປີ ມາຢູ່ເຮືອນສາວເສີນີ້ ເຮັດຄືວ່າອົບກະໂຕເລີຍທຸກຄົນເອີຍ. ນີ້ ອັນນີ້ເປັນສານຂອງສາວເສີເດີທຸກຄົນ. ປ້າ ນ້ອງປູກຫຼາຍຢ່າງ ເຫັນບໍ່? ໝາກມີ້ກໍມີ ໝາກພ້າວກໍມີ ຜັກອັນນ່າ ຜັກແພ້ວກໍມີ ພີ່ນ້ອງເອີຍ. ນີ້ຄືຜັກແພ້ວເດ້ນີ້ ຜັກແພ້ວງາມໆ ພີ່ນ້ອງ. ເປັນສານຂອງສາວເສີ ຜູ້ ດອກອັນນ່າ ຕະບອງເພັດບໍ່ ດອກປີສັງຫັ້ນນະ ເປັນສານຂອງສາວເສີ. ນີ້ ນ້ອງລ້າງຖ້ວຍກໍຄືເອົາໄວ້ຈຸດນີ້ເລີຍທຸກຄົນເອີຍ ກໍຄືຕອກຕະປູໄວ້ ເປັນເຮືອນຄົວຂອງສາວເສີ. ປ້າ ມາເທື່ອໃດສາວເສີນີ້ຂະຫຍັນຕະຫຼອດເລີຍ. ມີຫຍັງຫັ້ນນະສາວເສີ? ຕຳຕີນ. ຕຳບໍ່? ໂອ້ ຕຳຕີນໄກ່ເນາະ. ສ່ວນຫຼາຍຜູ້ສາວເຂດນອກນີ້ມັກຂະໜາດຕີນໄກ່ເນາະ. ແຊບບໍ່? ແຊບ. ຍັງບໍ່ໄດ້ກິນເດ້. ຍັງບໍ່ໄດ້ກິນ. ຈະມາເມື່ອໃດສາວເສີ? ມາມື້ນີ້. ໄປແຕ່ເຊົ້າເລີຍ. ຈັກຊົ່ວໂມງເຈົ້າແລ່ນມາແຕ່ສິງ? 1 ຊົ່ວໂມງ. ອໍ 1 ຊົ່ວໂມງ 1 ຊົ່ວໂມງເນາະ. ໂອ້ ອາກາດຮ້ອນຫຼາຍທຸກຄົນເລີຍ. ເມື່ອໃດຊິກັບ? ມື້ອື່ນ. ອໍ ກັບໄວແທ້. ກັບໄວແລ້ວ ຢູ່ເຮືອນກໍບໍ່ມີວຽກເຮັດອັນນີ້. ເອີ ບໍ່ມີວຽກເຮັດເນາະ. ເຮັດງານແລ້ວກໍ ດົນນີ້ບໍ່ເຈົ້າຊິມາ? ດົນ. ປະມານຈັກເດືອນ? ເດືອນ. ກິນງະພຸ້ນບໍ່? ບໍ່ຮອດ. ດົນໆເທື່ອໜຶ່ງເມືອ. ເອີ ດົນໆມາເທື່ອໜຶ່ງເນາະ. ແມ່ນ ດົນໆເທື່ອໜຶ່ງ. Cảm ơn ha, này. ມາທຸກຄົນ ຕອນນີ້ກໍມີປາດຸກ ແລ້ວກໍຕຳຕີນນະທຸກຄົນ ແລ້ວກໍໜັງງົວ. ມາ ສາວເສີ ເອີ້ນ FC ແດ່. ເບິ່ງຂ້ອຍຍຳເຂົ້າ ຍຳເຂົ້າ. ມາເດີທຸກຄົນ ມາກິນເຂົ້ານຳກັນ. FC ກິນເຂົ້ານຳກັນເດີ. ຫິວແຮງເນາະ ຫິວແຮງເນາະ ສາວເສີເນາະ. ໜ້າກໍເວີ ເຈົ້າມາແຕ່ບ້ານອາຊີ ເຈົ້າຍັງບໍ່ທັນກິນເຂົ້າ. ບໍ່ໄດ້ອັນໃສ່ຫຍັງມັນນະ. ມານ້ອງຕະນາ ຕະນາເຕມະນາ ພວກນາບາງຢາງ ນາບາງຢາງ. ນັ້ນດັນເນາະ ນະປອກໆ ຂຶ້ນ ປອກໆ ແລະ ລວງ ຈະມັງ. ວ້າ ແມງວັນເລີຍ. ຕຳເຂົ້າປຸ້ນ ຊື້ມາແຕ່ເມືອງ ໂອ້ ຈົນຊິເລະແຫຼະ. ຕຳກິນຈາແຕ່ ອໍ. ຫຼັງຈາກນ້ອງກິນເຂົ້າແລ້ວທຸກຄົນ ນ້ອງກະເຮັດວຽກບ້ານໄດ໋ ໜຶ້ງເຂົ້າເນາະ. ໄປຢູ່ພຸ້ນນະ ໜຶ້ງເຂົ້າຄືກັນບໍ່? ໜຶ້ງເຂົ້າ. ເອີ. ຕື່ນແຕ່ ຫ້າມອອກທີ່ 4 ໂມງ ກະປະມານ 3 ໂມງ ແລ້ວຢ້ານບໍ່ທັນວຽກນະ. ເອີ ຕື່ນແຕ່ 3 ໂມງ. ແມ່ນ. 4 ໂມງແລ້ວອາບນ້ຳ. ຈັກໂມງໄປວຽກ? 7 ໂມງ. 7 ໂມງ. ໂອ້ ເພື່ອ 7 ໂມງກໍກຽມໄປເລີຍ ເພື່ອແຕ່ງໂຕແດ່ເນາະ. ແມ່ນ. ທາກະແປ້ງແດ່. ທາກັນແດດ ທາກັນແດດແລ້ວຕາກແດດເລີຍ ຕາກແດດເລີຍ. ນີ້ທຸກຄົນ ນ້ອງກໍຊິໄດ້ໜຶ້ງເຂົ້າໄດ໋ ໜຶ້ງໄວແທ້ເນາະ 2 ໂມງຈະໜຶ້ງແລ້ວເນາະ. ເອີ ພີ່ນ້ອງ ເຂົ້າກໍຂາວໆ ໄດ໋ທຸກຄົນເດີ ຂາວຄືເຈົ້າຂອງຫັ້ນແຫຼະ. ຄືເຈົ້າຂອງກໍດຳເລີຍ ເນາະ. ຕາກແດດຄູ່ມື້. ບໍ່ແມ່ນມາແຕ່ສະຫວັນ ມາແຕ່ບ້ານນາຊິງນີ້ ຄືໂຕສາວເສື້ອນີ້ຂາວແລ້ວເດ້. ມື້ອື່ນກໍນ້ອງວ່າຊິກັບແລ້ວໄດ໋ທຸກຄົນເອີຍ ຊິກັບປະ FC ລະ. ປ້າ ຮ້ອນເດ້ທຸກຄົນເດີ ຮ້ອນແປນນີ້ນະ. ໜຶ້ງຫຼາຍແທ້ເນາະ ຕອນແລງເນາະ. ໂອ້ ແຂກມາເຮືອນ ກິນ ລືມແລ້ວ ບໍ່ເບິດ ກິນ ມື້ນີ້ມັນກໍເປັນເຂົ້າເຢັນແຫຼະ. ອຸ່ນ ອຸ່ນບໍ່? ນີ້ແຫຼະວິຖີຊີວິດຊາວລາວທຸກຄົນ ມາເຮືອນມາຊານກະເຮັດວຽກ ເຮັດວຽກເຮືອນ ໄປເຮັດງານກະຕ້ອງໄດ້ເຮັດວຽກເຂົາເນາະ ຢູ່ໃສກະຕ້ອງໄດ້ເຮັດແຫຼະທຸກຄົນເອີຍ ຖ້າເຮົາບໍ່ເຮັດກະບໍ່ໄດ້. ນີ້ຮຽບຮ້ອຍ ນ້ຳອັນນີ້ເຂົາເຈົ້າຈະເອີ້ນວ່າສະຫົວເດ້ ນ້ຳໝວກ ຄືແຕ່ເກົ່າເນາະ. ດຽວນີ້ກໍຍັງສະຄືກັນບໍ່? ຍັງ ຍັງ ບໍ່ຄິວບໍ່? ບໍ່. ທຸກຄົນເອີຍ ວິຖີຊີວິດຊາວລາວມື້ນີ້ ມາພໍ້ສາວເສີຄົນສວຍ. ມີຫຍັງອັນນີ້ນະ? ເຂົ້າ ເຂົ້າເຢັນ ເປັດ ໃຫ້ເປັດ. ຈັກໂຕເປັດເຈົ້າ? ຍັງຫ້າໂຕ ຫ້າໂຕ. ປະຢູ່ໜອງພຸ້ນບໍ່? ເອົາມາເລີຍ. ປາ ໄປຫາປາຕອນນັ້ນຫຼາຍອີ່ຫຼີ ເປັດສາວເສີ. ຂາຍຢູ່ບໍ່? ຂາຍໂຕໜຶ່ງ ຂາຍໂຕໜຶ່ງ ຕອນສົງການ. ໂຕເທົ່າໃດ? 300,000 300,000. ປາ ໂຕ 300,000 ພຸ້ນ. ລຶກກັນເລີຍເນາະ ແພງເລີຍເນາະ. ເປັດໂຕຜູ້ບໍ່ ຫຼືວ່າໂຕແມ່? ໂຕຜູ້. ໂຕຜູ້. ຮຽບຮ້ອຍລະທຸກຄົນເອີຍ. ເອົາ ປະມານຈັກນາທີຈັ່ງສຸກ? 1 ນາທີ 1 ນາທີ 3 ນາທີ. ໂອ້ຍ ເປັນເດືອນຫຼືວ່າເຂົາໄລ່ເປັນມື້ເນາະ? ໄລ່ເປັນເດືອນ. ເປັນເດືອນ. ເປັນເດືອນກໍມີ ເປັນມື້ກໍມີ. ອໍ ຄັນເຂົາເຈົ້າຈ້າງເປັນມື້ນີ້ ວັນໜຶ່ງເທົ່າໃດເນາະ? ວັນລະ 100,000 ກີບ. ອໍ ນ້ອງໄປເຮັດໄດ້ຈັກເດືອນແລ້ວ? 3 ເດືອນ. 3 ເດືອນ. ໂອ້ ໂດນເຕີບເລີຍທຸກຄົນເລີຍ. 3 ເດືອນເນາະ. ກໍຄືບ່າວຕາມາຢ້ຽມມາຢາມ 3 ເດືອນບໍ່ໄດ້ເຫັນນ້ອງທຸກຄົນ. ອັນນີ້ກໍຄືຕອນແລກໆເລີຍ ບ່າວຕາກໍຄືໄດ້ຖ່າຍນາງເອກໃນໝູ່ບ້ານນີ້ເດີທຸກຄົນ ສາວບ້ານພູມີພີ່ນ້ອງ. ກໍຄືນ້ອງກໍຍັງໂສດຄືເກົ່າເນາະ ຍັງບໍ່ມີຄົນຄຸຍເລີຍ. ຍັງບໍ່ມີ. ແມ່ນຊິເອົາຜູ້ບ່າວຫວຽດທາງນັ້ນບໍ່? ໂອ້ ບ່າວຫວຽດກໍຍັງບໍ່ມີ. ຜູ້ບ່າວບ້ານນາຊິງຫຼາຍໄດ໋. ຫຼາຍກໍ ສະແດງວ່າບ່ອນນ້ອງ ລາວບໍ່ໄດ້ມັກຂ້ອຍເປັນແມ່ຮ້າງຫັ້ນເດ້ ຫຼາຍກໍຫຼາຍຜູ້ບ່າວ. ເຈົ້າວ່າແມ່ຮ້າງ ຂ້ອຍວ່າບໍ່ແມ່ນແມ່ຮ້າງ ເຈົ້າບໍ່ໄດ້ລູກ ບໍ່ແມ່ນແມ່ຮ້າງ. ສ່ຳຜູ້ສາວເນາະ. ກໍຄືເຈົ້າເອົາຜົວກໍຢູ່ນຳຜົວກໍບໍ່ດົນເດ້ ປະມານ 3 ເດືອນ. ກໍເລີຍ 3 ເດືອນບໍ່? ລືມ. ກໍເລີຍຖືກ ກໍເລີຍບໍ່ຖືກກັນ. ດີໆແທ້ ຄັນເຈົ້າຢູ່ນຳຜົວເຈົ້າກໍບໍ່ຮອດ 3 ເດືອນເນາະ ຢ່າງຕ່ຳກໍເດືອນປາຍເນາະ. 2 ເດືອນ. 2 ເດືອນເນາະ. ຫຼັງຈາກນັ້ນກໍຄືເຂົາເຈົ້າກະ ຜົວຂອງລາວກໍບໍ່ໄດ້ຢູ່ເລີຍທຸກຄົນ ໄປເລີຍ. ກໍເລີຍນ້ອງກໍຄືເຮັດວຽກເຮັດງານນຳອີ່ແມ່ພອນ ຜົວຂອງເພິ່ນ ຕົກປະມານເດືອນໜຶ່ງ ຫຼືວ່າປີໜຶ່ງ? 2 ປີເນາະ. ໂອ້ ດົນເຕີບທຸກຄົນ ເພິ່ນມາຊ່ອຍວຽກຊ່ອຍງານ ແຕ່ຜົວນີ້ເພິ່ນບໍ່ມີທຸກຄົນເດ້. ກໍຄືສາເຫດເພິ່ນບໍ່ມີຜົວ ກໍຄືຜົວຂອງເພິ່ນຫາເງິນຫາຄຳ ບໍ່ໄດ້ກັບບ້ານທຸກຄົນ. ກໍເລີຍນ້ອງກໍຢູ່ບໍ່ໄດ້ ກໍເລີຍກັບສູ່ເຮືອນອີ່ພໍ່ອີ່ແມ່ຄືເກົ່າເນາະ. ເອົາ ມື້ນີ້ກໍຄືເຮົາກໍມາຢ້ຽມມາຢາມນ້ອງ ໄປກັບທີມງານເຮົາສອງຄົນ. ເປັນຈັ່ງໃດນ້ອງບົວບົງ ມື້ນີ້ມີຫຍັງຂອງຝາກຂອງຕ້ອນໃຫ້ນ້ອງ? ມີຫົວໃຈຜູ້ບ່າວ ຊິເອົາບໍ່? ຂ້ອຍຊິເອົາຫົວໃຈຜູ້ບ່າວໄປຝາກເຈົ້າເດ້. ເຫັນເຈົ້າໂສດຫຼາຍປີແລ້ວ 2 ປີແລ້ວເນາະ. ເອົາບໍ່? ທຸກຄົນກະຊິມອບໃຫ້ນ້ອງ ເພາະວ່າມີຜູ້ໃຫຍ່ໃຈດີເພິ່ນ ແລ້ວກະຊິໃຫ້ບ່າວວົງ ແລ້ວກະມາກັບທີມງານນີ້ແຫຼະທຸກຄົນເອີຍ ກັບບ່າວບຸນຕາ ແລ້ວກະຊິມອບໃຫ້ນ້ອງເນາະ ບຸນຕາເນາະ. ແມ່ນ ເພາະວ່າຊ່ວງນີ້ເຮົາກະຕິດພາລະກິດຫຼາຍ ເຮົາກະຈຳເປັນເນາະ. ໂດຍ ໂດຍ ຈຳເປັນສະພານຈັດໃຫ້ຕາມຮ້ອງຂໍ ກໍຄືນ້ອງສາວເພິ່ນກໍໄປເຮັດງານ ບໍ່ມີເງິນ ຄັນຢູ່ເຮືອນກໍບໍ່ມີເງິນ ກໍເລີຍໄປຮັບງານ ໄປຮັບຈ້າງທຸກຄົນເດ້. ແມ່ນ. ເອົາ ຕົວນີ້ກໍຄືໃຫ້ທີມງານເຮົາກະຊິມາມອບໃຫ້ນ້ອງເລີຍເດີທຸກຄົນ. ເອົາ ໄດ້ຂໍນັ່ງໃກ້ຜູ້ສາວເດີ. ແມ່ນນັ່ງໃກ້ແລ້ວຊິຈີບຫຼືບໍ່ ບ່າວວົງນີ້? ບໍ່ແມ່ນ. ຜູ້ສາວເວົ້າເຈົ້ານີ້ຫຼໍ່ ຫຼໍ່ເດ້ ໄປທາງໃດກໍຫຼໍ່ເດ້. ໂອ້ຍ ຊັ້ນຂ້ອຍຊິໃຫ້ເງິນແຫຼະຊັ້ນ. ຂ້ອຍໄປຫາເຈົ້ານີ້ສອງເທື່ອແລ້ວ ແມ່ນບໍ່? ຂ້ອຍໄປມື້ນັ້ນແຫຼະ ເຫັນແຕ່ຍ່າເຈົ້າ. ເປັນແນວໃດເຈົ້າຄືບໍ່ມາມື້ນັ້ນ ມື້ນັ້ນ? ຄາວຽກບໍ່? ຄາວຽກ. ວຽກ. ເຈົ້າໄປຮອດໃສ? ຮອດບ້ານຫຍັງ? ບ້ານນາລົງ. ບ້ານນາລົງ. ກັບຄືນອີກ? ໂອ້ ຂ້ອຍໄດ້ມາຖ້າຢູ່ພີ້ເປັນຊົ່ວໂມງນອນທີ່ອູ່ນ້ອງທຸກຄົນ. ອ່ະ ມື້ນີ້ກໍຊິມອບໃຫ້ນ້ອງທຸກຄົນ ມີຜູ້ໃຫຍ່ໃຈດີຈາກອາເມລິກາ ອ້າຍຮັກເພິ່ນຝາກໃຫ້ສາວເຊີ ເຫັນສາວເຊີບໍ່ມີບັດເຕີມເງິນ ແລ້ວກະເພິ່ນຝາກມາໃຫ້. ຕື່ມແລ້ວບໍ່ ເນັດຕົວນີ້ນະ? ຍັງເນາະ. ຕົວນີ້ເພິ່ນຝາກມາໃຫ້ 100,000 ອັນນັ້ນ 100,000 ເດີ. 100,000 ເອົາບໍ່? ເອົາ. ເອົາ ເອົາ ນັບເບິ່ງຕົວໃດຢູ່ນີ້ນະ. ນັບເບິ່ງ. ນັບເບິ່ງຕົວໃດ. ນັບກ່ອນ. ໜຶ່ງ ສອງ ນັບເງິນບໍ່ເປັນຕິ ຂ້ອຍເບິ່ງເຈົ້ານີ້. ເທົ່າໃດ? 50 ເອົາດີໆ. 500,000. 500,000. ແມ່ນ. ເອົາ ຈັ່ງໃດກະຮອດມືນ້ອງແລ້ວເດີ FC ທຸກຄົນເອີຍ ຫຼືວ່າຜູ້ໃຫຍ່ໃຈດີທີ່ຝາກເງິນໃຫ້ນ້ອງ ຈັ່ງໃດກະຂໍຂອບໃຈອ້າຍເພິ່ນເດ້. ໂດຍ ຂອບໃຈ. ຢ່າວ່າອ້າຍເພິ່ນຝາກໃຫ້ເຈົ້າດ້ວຍຄວາມຕັ້ງໃຈໃດ ເຈົ້າຊິ ຂອບໃຈເດີ ຜູ້ໃຫຍ່ໃຈດີ ຝັ່ງໄທ ຝັ່ງໄທ ອາເມລິການະ ອາເມລິກາ ຈາກອາເມລິກາ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ເງິນໄດ້ຄຳ ໃຫ້ຢູ່ດີມີແຮງນະ. ເອົາ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງ ພໍແລ້ວ ບໍ່ຮູ້ຊິເວົ້າແລ້ວ ເດີ. ຈັ່ງໃດກະຂໍຂອບໃຈອ້າຍຫຼາຍໆ ສິ່ງສຳຄັນຄືບໍ່ວົງບໍ່ຢາກເວົ້າຫຼາຍ ສິ່ງສຳຄັນກໍຄືໃຫ້ອ້າຍເພິ່ນຢູ່ດີມີແຮງ ເດີນທາງໄປໃສກະໃຫ້ຮອດຕະຫຼອດປອດໄພນະ ໃດກະສາທຸນຳ. ມີແຕ່ສ່ຳນີ້ແຫຼະເນາະ ເວົ້າໄດ້ເນາະ ກາຍນັ້ນກໍເວົ້າບໍ່ອອກເລີຍເນາະ. ເວົ້າບໍ່ອອກ. ເຮົາເປັນຄົນບາງກອກ ເວົ້າພາສາລາວບໍ່ຄ່ອຍເກັ່ງເນາະ. ແມ່ນ. ອໍ ເປັນ ດົນໆເທື່ອໜຶ່ງເຂົ້າກ້ອງກໍເລີຍອາຍ. ອໍ ອັນນີ້ດີໃຈແຮງບໍ່? ແມ່ນ. ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນສ່ຳນີ້. ແມ່ນ. ຄັນນ້ອງໄປເຮັດງານຢູ່ບ່ອນປູກກາເຟກໍໄດ້ 5 ມື້ໄດ້ຈຶ່ງໄດ້ເງິນຮອດປານນີ້ເນາະ. ແມ່ນ. ເອົາ ທຸກຄົນເອີຍ ສະແດງວ່າຢູ່ເຮືອນເຈົ້ານີ້ກໍມີແຕ່ເຈົ້າຫາເງິນຫາຄຳບໍ່ນ້ອງ? ມີແຕ່ຂ້ອຍນີ້ແຫຼະ. ນ້ອງຊາຍເຈົ້າເດ? ນ້ອງຊາຍກະ ຍັງນ້ອຍ. ຍັງນ້ອຍ ແລ້ວກະກຳລັງລົງໄປນະ. ອໍ ປະມານທິດໜຶ່ງແລ້ວ. ໄປຄືກັນ ໄປຫາຄືກັນເນາະ? ໄປຫາຄືກັນ. ແລ້ວລະບໍ່ດຳນານະ? ຍັງ. ເປັນຫຍັງຄືບໍ່ໄດ້ດຳ? ບໍ່ມີຝົນຕົກ. ບໍ່ມີຝົນຕົກ. ບໍ່ມີນ້ຳເນາະ. ສະແດງວ່າປີນີ້ແຫ້ງແລ້ງເນາະ. ແມ່ນ. ໂອ້ ຂະໜາດເຂົ້າກິນກໍຍັງບໍ່ມີຊ້ຳ ກໍເລີຍຂ້ອຍກໍແຍກທາງແລ້ວກັບນ້ອງຊາຍຫັ້ນນະ ໄປເຮັດງານ. ເອີ ສະແດງວ່າ ພໍ່ແມ່ແລ້ວກໍໃຫ້ຢູ່ເຮືອນເຮັດໄຮ່ເຮັດນາ. ໂດຍ ສະແດງວ່າຕອນນີ້ຄັນຖ້ານ້ອງຢູ່ເຮືອນຢູ່ຊານກໍຄືເຂົ້າກິນບໍ່ມີ. ແມ່ນ. ກໍເລີຍແຍກແຕ່ເຮືອນໄປຫາເຮັດງານ ໄດ້ເງິນແລ້ວຊື້ເຂົ້າໃຫ້ພໍ່ແມ່ກິນ. ແມ່ນ. ໂອ້ ອັນນີ້ເດ້ທຸກຄົນ ທີ່ນ້ອງໄປເຮັດງານ 3 ເດືອນແລ້ວ ກໍຄື ແມ່ນ ຄັນຢູ່ບ້ານກະເຂົ້າກິນກໍບໍ່ມີ ມັນໝົດແຫຼະເນາະ. ແມ່ນ. ຢາກເຮັດນາກໍຄືໄຖນາກໍບໍ່ໄດ້ ມັນແຫ້ງແລ້ງເດ້ ເຮັດໄຮ່ປູກເຂົ້າມັນກໍຕາຍໝົດເນາະ ເຂົ້າໄຮ່. ເອົາ ທຸກຄົນເອີຍ ມື້ນີ້ກໍດີໃຈນຳນ້ອງຫຼາຍ ຜູ້ໃຫຍ່ໃຈດີຈາກປະເທດອາເມລິກາທີ່ມີຄວາມເມດຕາ ແລະກະທີ່ມີເອັນດູນ້ອງ ເຮົາກໍດີໃຈນຳຫຼາຍ ພີ່ນ້ອງ ໄປສະພານບຸນໃຫ້. ມື້ນີ້ກໍຄືນ້ອງກະຊິບອກໃຫ້ພໍ່ໃຫ້ແມ່ເດີວ່າ ອັນນີ້ກໍຄືໄດ້ເງິນຊື້ເກືອຊື້ແປ້ງນົວເດີພໍ່ໃຫ້ແມ່. ມີຜູ້ໃຫຍ່ໃຈດີຈາກປະເທດ USA ຊ່ວຍເຫຼືອເຮົາແລ້ວ. ປົກກະຕິນ້ອງເຄີຍແຊັດຫາກັບອ້າຍເພິ່ນຢູ່ບໍ່? ແຊັດ ລາວເອົາເຟສຂ້ອຍແລ້ວ ລາວໂທຫາເລີຍ ໂທຫາລະ. ລາວເວົ້າພາສາລາວ ຫຼືວ່າພາສາອັງກິດ? ພາສາລາວ. ພາສາລາວເນາະ. ໂອ້ ໂອ້ ພາສາອັງກິດກໍບໍ່ຮູ້ເລີຍ. ເອີ ຄິດວ່າພາສາອັງກິດ. ພາສາລາວເທິງ ເອີ ພາສາລາວ ພາສາລາວ. ພາສາລາວເນາະ ລົມພາສາລາວ. ອ້າຍເພິ່ນກໍເປັນພາສາລາວເນາະ. ໂທຫາເລີຍ ລາວໂທບອກວ່າ ນ້ອງເອີຍ ຂ້ອຍຊິໂອນເຈົ້າເງິນເດີ ເຈົ້າບໍ່ມີເນັດຫັ້ນນະ. ອໍ ໂດຍ ໂດຍ. ມີແຕ່ເວົ້ານັ້ນລະກໍແລ້ວ. ໃຈດີແທ້ເນາະ. ໃຈດີເນາະ. ມີແຕ່ສ່ຳນັ້ນຊື່ໆ. ປ້າ ຢ່າລືມເດີ ເຈົ້າກໍໃຈດີຄືກັນເດ້. ເອີ ຖາມລະບໍ່ອ້າຍວ່າເຈົ້າມີເມຍລະບໍ່ອ້າຍ? ຍັງບໍ່ໄດ້ຖາມເລີຍ. ຍັງບໍ່ໄດ້ຖາມເລີຍ. ບໍ່ມີເນັດຫັ້ນນະ ເລີຍກໍ ເອີ ເນັດເບິດເລີຍ. ແມ່ນ. ເອົາເນາະ ໄຟເຈົ້າມັນດັບແລ້ວນ້ອງ. ໄຟດັບແລ້ວ. ນ້ອງດີໃຈແຮງເດີທຸກຄົນເດີ. ເອົາ ໄປດັນຕໍ່. ສາເຫດທີ່ເຮົາໄປແຕ່ລະເທື່ອນະ ບໍ່ໄດ້ພໍ້ນ້ອງກໍຄື ສາເຫດທີ່ນ້ອງບໍ່ມີເຂົ້າເນາະ ບັນດາເນາະ. ແມ່ນ. ກໍເລີຍສູ້ຊີວິດ ເລີຍມາແຍກທາງກັບນ້ອງ ແລ້ວກະນ້ອງ ຈັກນ້ອງຊາຍ ຈັກນ້ອງສາວແລ້ວຜູ້ໄປເຮັດວຽກງານ. ນ້ອງຊາຍເພິ່ນ. ນ້ອງຊາຍບໍ່? ແມ່ນ. ປົກກະຕິນ້ອງກໍຄືເວລາເຮົາມາຢ້ຽມມາຢາມນ້ອງໃຈດີເດ້. ແມ່ນ. ຍອມຮັບວ່າໃຈດີເດ້ທຸກຄົນ. ຄື ໄປຕອນນັ້ນນ້ອງມີປາ ນ້ອງກໍພາໄປເອົາປາຢູ່ໜອງອີກ. ແມ່ນ. ສາວເສີດນີ້ເປັນອັນດັບແລກເນາະ ຄົນແລກເລີຍທີ່ວ່າເຮົາຖ່າຍໃນໝູ່ບ້ານນີ້ເດີທຸກຄົນເດີ. ທ່ານໃຈດີທີ່ສຸດເລີຍ. ແມ່ນ. ຍອມຮັບວ່າໃຈດີ ແລ້ວກະງາມໆ ຈິດໃຈກໍງາມເດ້ທຸກຄົນ. ຄັນຄົນອື່ນນີ້ເຂົາເຈົ້າກໍບໍ່ໄດ້ເຂົ້າແລ້ວເດ້. ແມ່ນ. ຕົກປະມານ 3 ເດືອນນ້ອງບໍ່ໄດ້ເຂົ້າກ້ອງ ນ້ອງກໍຍັງເວົ້າຢູ່ວ່າ ເອີ ຂ້ອຍຍັງເຂີນຢູ່. ດົນແລ້ວ ໄປທາງພຸ້ນມີແຕ່ຈັບກາເຟຢ່າງດຽວເນາະ. ແມ່ນ. ເອີ ປູກກາເຟແລ້ວກໍຕາກແດດຄູ່ມື້ຄູ່ມື້. ໂອ້ ສະແດງວ່າເຂົາເຈົ້າເລີ່ມເຮັດຕອນເຊົ້າປະມານຈັກໂມງເນາະ? ປະມານ 6 ໂມງ 7 ໂມງຫັ້ນແຫຼະ. ເວລາເລີກຕອນແລງເດ້ຈັກໂມງ? 5 ໂມງ. 5 ໂມງແລງ. ໂອ້ ໄປຮອດພຸ້ນກໍຄືໜຶ້ງເຂົ້າເປົ່າໄຟເຮັດກິນເອງເລີຍເນາະ. ໂອ້ ຕື່ນແຕ່ເຊົ້າແລ້ວປະມານ 3 ໂມງ 4 ໂມງ. 3 ໂມງດຶກໆ. ປ້າ ທຸກຄົນເອີຍ ຢ້ານບໍ່ທັນເຮັດວຽກຫັ້ນນະ. ຄັນເຮົາບໍ່ທັນກໍຄືເຂົາເຈົ້າບໍ່ເອົາເລີຍບໍ່? ບໍ່ເອົາ. ບາງທີຄົນຫຼາຍກໍ ບາງທີກໍບໍ່ມີວຽກກໍຢູ່. ໂດຍ ໝູ່ບ້ານຂອງນ້ອງນີ້ເຂົາເຈົ້າໄປຈັກຄົນ ລວມທັງໝົດ? ຫຼາຍຄົນ. ຫຼາຍຄົນ ແຕ່ຢູ່ນຳກັນ ຫຼືວ່າເຂົາເຈົ້າແຍກ? ແຍກ. ແຍກບ່ອນເນາະ ແຍກຂາຍຢູ່ເດີທຸກຄົນເອີຍ. ໄປນຳກັນບໍ່ກັບສາວເຊັກ? ໄປນຳກັນ. ອໍ ສາວເຊັກກໍມາຫຼືວ່າສາວເຊັກນະ? ມາແລ້ວ. ອໍ ສາວເຊັກຕອນນັ້ນເວົ້າວ່າຊິເອົາຜົວ ສຸດທ້າຍກໍຍັງບໍ່ໄດ້ຜົວເລີຍເນາະ. ມາດູບ່າວຕານີ້ບໍ່ແມ່ນຂະໜາດເດີທຸກຄົນ. ແຕ່ມາຮອບນີ້ສາວເຊັກກໍຍັງໂສດຄືເກົ່າ. ໂສດຄືເກົ່າ. ຫົວໃຈຍັງວ່າງເພິ່ນວ່າ. ໄປມື້ໃດກໍໂສດ ໂສດ ຜູ້ໃດໃຈດີກໍມາເອົານ້ອງເດີ ນ້ອງຕົວນີ້. ນີ້ຄືນ້ອງກໍຊິຕຳໝາກຕອງໃຫ້ກິນ ນ້ອງເອົາໝາກຕອງມາແຕ່ບ່ອນນ້ອງໄປເຮັດງານເດີທຸກຄົນ. ເຫັນບໍ່ ມີຫຍັງນ້ອງກໍຕ້ອນຮັບເປັນຢ່າງດີເລີຍ. ແມ່ນ ໃຈດີຂະໜາດເນາະ. ບໍ່ມີຂີງບໍ່? ບໍ່ມີ. ບໍ່ມີຂີງເນາະ ພາສາບ້ານເຈົ້າເອີ້ນອາຊາຍ ຜູ້ຊາຍເດ້. ມີຂີງນີ້ໃສ່ແຊບ ໆ. ສາວເຊາະນີ້ເຮັດກິນຫຍັງກໍແຊບເດ້. ແມ່ນອີ່ຫຼີເດ້. ສຸດຍອດ. ຄືເພິ່ນຕຳມາ ຕຳຫຍັງເກາະ ຕຳເຂົ້າປຸ້ນເນາະ ຕອນນັ້ນເນາະ. ຕຳເຂົ້າປຸ້ນກັບ ຕຳເຂົ້າປຸ້ນກັບກ້ອຍກຸ້ງກໍແຊບ. ແມ່ນ ຄືວ່າ ໂອ້ ແຊບຂະໜາດເລີຍທຸກຄົນເອີຍ. ຍອມຮັບວ່າແຊບ. ຈັກຈະໄປ ສາວຫຍັງແກະ ສາວຫຍັງຕຳໃຫ້ເຮົາເຂົ້າປຸ້ນນະ ສາວມຶກບໍ່? ບໍ່ໃຊ່. ເດ້ ເຮົາຊື້ມາແຕ່ສະໂປນ ສາວມຶກ ຕອບຜິດ ຕອບຜິດກໍບໍ່ອອກ. ອີ່ແມ່ກໍຍັງຖາມ ຜູ້ໃດເຮັດກິນນີ້? ຊື້ພຸ້ນ ມາແຕ່ເຊໂປນພຸ້ນ ລົງທຶນ 2 ໂລເນາະ ໃຫ້ສາວມຶກຕຳ. ສຸດທ້າຍຮອດອັນນັ້ນ ໂອ້ຍ ລົດຊາດບໍ່ເປັນຕາໄປເລີຍ. ໄປບໍ່ກິນເລີຍ. ສາວເສີນີ້ຍອມຮັບວ່າແຊບໄດ໋. ເກັ່ງ ເກັ່ງ. ສາວໆແຕ່ລະຄົນນີ້ເຮົາໄປ ມີແຕ່ສາວເສີນີ້ເຮັດກິນເກັ່ງໄດ໋. ນີ້ ເອົາໝາກຕອງກ່ອນ. ນີ້ທຸກຄົນ ເຫັນບໍ່ ເວລານ້ອງຕຳ ນ້ອງກະບໍ່ໄດ້ປອກອອກໄດ໋ນະ. ຕຳໝາກຕອງຈະໃສ່ກັບຫຍັງນີ້? ໃສ່ໝາກເຂືອບໍ່? ໝາກເຂືອ. ໂອ້ ແຊບເນາະ. ຈົກໝາກຕອງໄວ້ລະ ຕົ້ມຕົວເລີຍ. ໃສ່ໝົດເລີຍ. ບໍ່ມີປາແດກເດີທຸກຄົນເອີຍ. ໂອ້ຍ ບ່າວວົງກິນປາແດກບໍ່ໄດ້. ຂ້ອຍກິນປາແດກບໍ່ໄດ້ ສ່ວນບ່າວຕານກິນປາແດກໄດ້. ບໍ່ມີປາແດກກໍດີແລ້ວ ຄັນເຈົ້າມີປາແດກນີ້ ລາວບໍ່ກິນນຳອີກ ລາວເມືອເລີຍເດ້. ແມ່ນບໍ່? ຂ້ອຍຫຍັງກໍກິນໄດ້ ຂ້ອຍ ກິນໄດ້ ຍອມຮັບ ມີແຕ່ຂ້ອຍນີ້ແຫຼະກິນບໍ່ໄດ້. ບໍ່ວ່າຈະເປັນຜູ້ສາວແມ່ຮ້າງ ລູກສີ່ລູກຫ້າ ເອົາໄດ້ເບິດ. ເອົາໄດ້ເບິດ. ຂ້ອຍສະບາຍ. ສາວເສີວ່າຂ້ອຍມາແຕ່ບ້ານນາສິງນະ 1 ນາທີ. ແມ່ນບໍ່? ຈັກນາທີຊິຂັບມາເລີຍ? 1 ຊົ່ວໂມງ. 1 ຊົ່ວໂມງ ຊົ່ວໂມງໜຶ່ງ. ລາວວ່າກີ້ນີ້ ຂ້ອຍຕົກໃຈ ຂ້ອຍມາແຕ່ບ້ານນາສິງກີ້ນີ້ 1 ນາທີ 2 ນາທີ ໂອ້ ຕົກໃຈເລີຍ. ໄວຂະໜາດເລີຍເນາະ. ໄວຂະໜາດປານນັ້ນບໍ່? ໂອ້ ເວລາເຈົ້າໄປຄືເຈົ້າຂັບລົດຈັກເອງບໍ່? ເວລາມາກໍຄືຂັບເອງເລີຍ. ເກັ່ງເນາະ. ຄັນມີແຟນກໍແຟນມາຮັບມາສົ່ງແລ້ວ. ບໍ່ມີແຟນມານີ້ເນາະ. ຈັກມີບໍ່ແຟນນະ? ບໍ່ສາວເສີ? ບໍ່ມີ. ຢາກມີບໍ່ແຟນນະ? ຢາກເອົາບໍ່? ຢາກມີແຫຼະແຟນ. ໂສດມາດົນແລ້ວເນາະ. 2 ປີ. ໂສດມາ 2 ປີແລ້ວ ເກືອບຊິຮອດອັນນ່າ 3 ປີ. ສາວເສີນີ້ຊິເປັນສາວເຖົ້າຂ້າງບ້ານແລ້ວຈັກໜ້ອຍ. ຈັກປີແລ້ວເສີ? 19. ຮອດ 20 ແລ້ວບໍ່ຈັກເນາະ. 19 ປີເນາະ. 20 ແລ້ວ. ແມ່ນບໍ່ສາວ? ອັນມາປີກາຍນີ້ 2025 18 ປີ ເຈົ້າເວົ້າ 19 ປີ. 19 ປີ. ຍັງບໍ່ເຖົ້າດອກ ບ່າວຕາ 33 ປີແລ້ວເດ້. ເຫັນບໍ່? ຜູ້ຊາຍກັບຜູ້ຍິງມັນແຕກຕ່າງກັນເດ້. ແຕກຕ່າງກັນບໍ່? ແມ່ນ. ເຈົ້າຮູ້ມາແຕ່ໃສ? ແຕກຕ່າງກັນບ່ອນໃດ? ເອົ້າ ບ່ອນໃດແຕກຕ່າງ? ຜູ້ຊາຍມີລູກ. ໂອ້ ສະແດງວ່າເຈົ້າຕອນນີ້ມີລູກແລ້ວ? ຍັງ. ແນ່ ເປັນແມ່ຮ້າງມາກະ 2 ປີເນາະ ສາວເສີເນາະ. ເສຍທຸກສິ່ງທຸກຢ່າງເດ້ຜູ້ຍິງນະ. ເສຍຫຍັງອີກ? ເສຍທຸກສິ່ງທຸກຢ່າງ. ເສຍເລືອດ. ເສຍເລືອດ. ຫຼາຍຢ່າງ ເຮັດວຽກໜັກເນາະ. ເຮັດວຽກໜັກ. ເຮັດວຽກໜັກພ້ອມ. ເຮັດງານກໍໜັກ ຢູ່ເຮືອນກໍໜັກ ໜຶ້ງເຂົ້າເປົ່າໄຟ ຕຳເຂົ້າ ຫາຢູ່ຫາກິນ ຫາໜໍ່ໄມ້ ລ້ຽງງົວອີກ ໂອ້ຍ. ຂອງບ້ານສາວເສີນີ້ຫຼາຍລິງວ່າເນາະ ສາວເສີເນາະ. ເຮົາໄປແຕ່ລະເທື່ອນີ້ບໍ່ເຫັນໃນໝູ່ບ້ານໃດທີ່ວ່າຫຼາຍສ່ຳບ້ານສາວເສີ. ປ້າ ບ່າວບຸນຕາແຈກໆຈອກໆແລ້ວ ນ້ຳລາຍເຮີຍແລ້ວ. ຄັນເຫັນສົ້ມນີ້ບໍ່ໄດ້ເນາະ. ໄດ້ກິນແຮງອີ່ຫຼີ. ລະຫວ່າງເຫັນສົ້ມກັບເຫັນຜູ້ສາວງາມນີ້ ເຈົ້າຕົວໃດກ່ອນ? ໝາກຕອງບັກໃຫຍ່ໆ ອົດ. ບໍ່ໄດ້ ບໍ່ໄດ້. ກິນແຮງອີ່ຫຼີ ຈັກເນາະ. ແມ່ນເຈົ້າບໍ່ໄດ້ກິນໝາກຕອງດົນແລ້ວບໍ່? ກິນຢູ່ແຕ່ໝາກຕອງນ້ອຍໆ. ອໍ ໝາກຕອງທາງນີ້ມີແຕ່ໃຫຍ່ເດ້. ບ້ານພູມີທັງຫວານພ້ອມເນາະ. ຫວານຈຽບເລີຍ ກິນແລ້ວຕິດໃຈ. ລະວັງເດີບໍ່ ກິນຈັກໜ້ອຍເຮົາເມືອບໍ່ໄດ້ ຕິດໃຈແນ່ນອນ. ເວລານອນກໍຝັນເຫັນຕະຫຼອດ. ຝັນເຫັນໝາກຕອງໃຫຍ່. ເອົາ ດັງໃຫ້ນ້ອງໄຟແດ່ ໄຟມັນຊິດັບແລ້ວ. ໄຟນ້ອງດັບແລ້ວທຸກຄົນເອີຍ. ເມົາແຕ່ເວົ້າກັບນ້ອງ. ແມ່ນຫຍັງອັນນີ້ ເກືອບໍ່? ນີ້ແຫຼະວິຖີຊີວິດສາວລາວທຸກຄົນເອີຍ. ມາເຮືອນມາຊານກະດັງເຂົ້າເປົ່າໄຟ. ສາວເສີນີ້ຖະໜັດອີ່ຫຼີປະເພດຕຳນີ້ເນາະ. ຕຳບັກຫຸ່ງບໍ່ ຕຳເຂົ້າປຸ້ນ ປະເພດຕຳສົ້ມນີ້ ສາວເສີນີ້ຖະໜັດຂະໜາດເລີຍທຸກຄົນເອີຍ. ຕຳອີ່ຫຍັງກະແຊບເດ້. ຄັນສາວເສີນີ້ໄປ ແບບໄປຢູ່ຮ້ານອາຫານນີ້ ໂອ້ ບອກເລີຍ ຖ້າມາບ້ານນີ້ເປັນເຊຟເລີຍເຈົ້ານະ. ເຄີຍບໍ່ໄປເສີບອາຫານ ຄືວ່າເຈົ້າເຮັດກິນເກັ່ງ? ບໍ່ເຄີຍ. ບໍ່ເຄີຍ. ໂອ້ ແຕ່ເວລານ້ອງແຕ່ງຢູ່ຄົວກິນນີ້ ຄືວ່າແບບມັນເປະໆ ແລະ ພໍດີເລີຍ ເກືອແປ້ງນົວ. ຜູ້ໃດຢາກມາກິນແບບຕຳແບບບ້ານໆ ກໍມາໄດ້ເດີທຸກຄົນເດີ. ຕຳໝາກຕອງ ແລ້ວກໍໃສ່ກັບໝາກເຂືອ. ບໍ່ ສາວເສີ ຢູ່ໃສສາກເຈົ້າຕອນນັ້ນ ທັງໃຫຍ່ທັງຍາວ? ດຽວນີ້ຄືມັນມີນ້ອຍໆ ອີກນະ. ເຮັດໃໝ່ບໍ່ນີ້ບໍ່? ແມ່ນ. ຕອນນັ້ນປະແລ້ວ. ແມ່ນ. ໂອ້ ອັນນັ້ນມັນໜັກເນາະ ໃຫຍ່ໂພດ. ນີ້ ສົ້ມໝາກເຂືອໃສ່ໝາກຕອງ ຜູ້ໃດເຄີຍກິນກໍຄອມເມັນມາ. ເອົາ ໜ້າຕາເປັນຢ່າງນີ້ເລີຍເນາະ. ຜູ້ໃດບໍ່ເຄີຍກິນເຈັບທ້ອງເດ້. ແຕ່ເຮົາເຄີຍ